ເປັນແນວໃດ ອັນ ຄືເຮັດງາມແທ້ ມາແຕ່ໃສອັນນີ້ຫະ? ຮະ? ມາແຕ່ໄປຫຼິ້ນ ມາແຕ່ໄປຫຼິ້ນ. ຢ່າວ່າໄປຫຼິ້ນສົງການ ໄມ່ໄດ້ໄປ? ໄປ ໄປແລ້ວ. ໄປຮອດໃສລະມື້ນີ້ຫະ? ຮະ? ແມ່ຂ້ອຍບໍ່ໄປ. ແມ່ເຈົ້າບໍ່ໄດ້ໄປ. ເປັນຫຍັງຄືບໍ່ໂສນລາວເລີຍ? ໂອເຄບໍ່? ໂອເຄເນາະ. ເອົາ ຂອບຄຸນ ຂອບຄຸນຄ່ະ. ຂອບຄຸນຄ່ະ. ນັບໃຫ້ເບິ່ງດູຫາ ຈັກອັນນະ. ຈັບຂຶ້ນມາເບິ່ງ ນັບເບິ່ງຫາ ເປັນບໍ່ລະ? ນີ້ໆ ນັບກ່ອນ ໜຶ່ງ ສອງ ສາມ ສີ່ ຊີ້ລະ. ໜຶ່ງ ສອງ ເນາະ ນີ້ນັບອັນນີ້ຫາ ນັບຂະໜົມຫາ. ຈັກອັນແລ້ວຫະ? ຂ້ອຍມາໃຫ້ແມ່ຂ້ອຍກິນເດີ. ເປັນຫຍັງລະ? ມັນແຊບນະ? ມັນແຊບ. ມັນແຊບນະ? ຕົວນີ້ຂ້ອຍ. ຕົວນີ້ຂ້ອຍ. ຂ້ອຍ. ຕົວນີ້ຂ້ອຍ. ຕົວນີ້ ມາກິນແລ້ວຫັ້ນ. ຕົວນີ້ແມ່. ໄປກິນ. ບອກແມ່ແດ່ ບອກແມ່ແດ່ຫະ ຂອບຄຸນຄ່ະວ່າຊີ້. ຂອບຄຸນຄ່ະ. ເວົ້າເປັນບໍ່? ຖາມດູ. ບໍ່ເປັນບໍ່? ຂອບຄຸນຄ່ະເບິ່ງດູຫະ ສາວລອຍ. ຂອບຄຸນຄ່ະ. ໂອ້ ແມ່ເອົາເລີຍຫະ ສະທົງເລີຍ ສະທົງເລີຍ. ເອົາ ເບິ່ງຫຼານຊອກຈະເອົາຢູ່ເນາະ. ແຊບຢູ່ບໍ່ແຫຼະ? ຢ່າຖິ້ມໂທທີບ ຖືໄວ້. ຈະເອົາໄປເຂົາໃຫ້ ເອົາໄປຖິ້ມຢູ່ພຸ້ນເດີ ກອງໄຟເດີ. ເປັນຢູ່ບໍ່ກິນນັ້ນ ແກະສົ້ນມັນແກະ. ມື້ນີ້ກໍມາຫຼິ້ນນຳບຸນເພັງ ພໍ່ແມ່ພີ່ນ້ອງເອີຍ ເອົາເຂົ້າຕົ້ມ ເອົາແມ່ນ ຄືເຫັນໝໍໜຸ່ມກັບເຈົ້າ ສີເສີ ເຈົ້າພາກັນໄປເຊີນີ້ຫະ? ຂ້ອຍ ຂ້ອຍໄປແຍ່ມົດແດງ. ເຈົ້າໄປແຍ່ມົດແດງ. ເຈົ້າໄປແຍ່ເຊີແລ້ວເຈົ້າຄືດຸແທ້? ໝາມີເຫັນເນາະ ໝາມີເຫັນຊຶມ. ໂອ້ ມັນກິນເຂົ້າ. ບຸນມີ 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 ບຸນມີຈາ ຈ້າ ຄືມີແນມພີ້ແຫຼະ. ແນມພີ້ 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 ແມ່ນເພິ່ນທາງຕາຫະ ບຸນມີ ເອີຍ ມາ ແມ່ນເພິ່ນທາງຕານະ ສາວລອຍ. ມາເນາະ. ເພິ່ນເຮັດແນວຕຳເອົານະ ຕຳ. ຊຸບນ້ຳບໍ່ເຫັນລູກໄປ. ເຈົ້າຊຸບນ້ຳ ທາງຕາລູກ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ກໍມາເຮືອນບຸນເພັງເດີ ມື້ນີ້ເດີ. ບຸນເພັງຢູ່ໃສເດ້? ບຸນເພັງນີ້ເດ້ເນາະ. ຢູ່ບໍ່ບຸນເພັງມື້ນີ້? ຄືເຫັນກະຕ່າປີນປ່ອງງ່ອງຢູ່ກະລຸ່ມພີ້ເດ້ນີ້ຫະ. ຜູ້ເຈົ້າກະຕ່ານີ້ໄປໃສແລ້ວເນາະນີ້? ຜູ້ເຈົ້າກະຕ່າຢູ່ບໍ່? ປາຕິໂທ. ມື້ນີ້ກະມາເບິ່ງຕອນມີແສງສະຫວ່າງແດ່ ພໍ່ແມ່ພີ່ນ້ອງເອີຍເນາະ. ກະຄືບ້ານເຮືອນເພິ່ນກະຄ່ອນຂ້າງທີ່ຈະສະບາຍຫູສະບາຍຕາແດ່. ເພິ່ນນຸ່ງເຊີຢູ່ບໍ່ນະ ສາວລອຍ? ນຸ່ງເຊີໃຫ້ແດ່. ເນາະ ດຽວຊິຂຶ້ນໄປຖ່າຍຄລິບບຸນມີແດ່ ພໍ່ແມ່ພີ່ນ້ອງ ໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ. ແມ່ເພິ່ນນຸ່ງເຊີ. ປາຕິໂທ ເພິ່ນເລີຍແລ່ນມາແຕ່ເຊີອັນນະ. ມາພີ້ ມາພີ້. ໂອ້ຍ ປ້າລຸງເພິ່ນຄິດຮອດເຈົ້າຢູ່ເດ້ຫັ້ນນະ. ມາພີ້ ບ່າວຊິຖາມນີ້. ມາແຕ່ເຊີນັ້ນນະ. ປາຕິໂທ ບຸນເພັງ ມົດແດງ ມົດແດງ. ເຮຍເບິ່ງນີ້ນະ ນີ້ເຕັມຢູ່ນີ້. ປາ ຮະ ໂອ້ ໄດ້ເກີບງາມແທ້. ມາພີ້ ມາພີ້ ມາພີ້. ສະບາຍດີປ້າລຸງກ່ອນມາ. ຖືໃຫ້ມັນຖືເບິ່ງເດີເກີບຫະ. ໂອ້ ໄດ້ແຜອີກ. ມາໃສນັ້ນນະ? ມາແຕ່ພອນນະ. ເບິ່ງໃນແຜນະ ຖືເອົາແດ່ນະ ມັນລະດິນນະ. ເຈົ້າເອົານ້ອງບໍ່? ມາສະບາຍດີປ້າລຸງແດ່ພີ້ ມາໃກ້ໆພີ້. ໂອ້ ສວຍແທ້ອັນນີ້. ເບິ່ງ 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 ມາພີ້. ໂອ້ ເຈົ້າໄປຊື້ຢູ່ໃສ? ເອົ້າ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ເປັນແນວໃດ ອັນ ຄືເຮັດງາມແທ້ ມາແຕ່ໃສອັນນີ້ຫະ? ຮະ? ມາແຕ່ມາຫຼິ້ນ ມາແຕ່ໄປຫຼິ້ນ. ຢ່າວ່າໄປຫຼິ້ນສົງການ ໄມ່ໄດ້ໄປ? ໄປ ໄປແລ້ວ. ໄປຮອດໃສລະມື້ນີ້ຫະ? ຮະ? ແມ່ຂ້ອຍບໍ່ໄປ. ແມ່ເຈົ້າບໍ່ໄດ້ໄປ. ເປັນຫຍັງຄືບໍ່ໂສນລາວເລີຍ? ໄປຜູ້ດຽວ. ຈະໄປກັບໃຜ? ຂ້ອຍຍ່າງລັດປ່າ. ຍ່າງລັດປ່າໄປ. ປ້າລຸງວ່າບຸນເພັງຄືມາດຸແທ້ ດຸອີ່ຫຼີບໍ່ແຫຼະ? ອາບນ້ຳແລ້ວນີ້ຫະ ເຮັດງາມແທ້ ອາບແລ້ວນ້ຳ. ໂອ້ ຈົບ ຈົບ ຈົບເນາະ. ແມ່ໃຊ້ພຸ້ນແຫຼະນະ. ເຮັດ ໂອ້ ແມ່ເພິ່ນໃຊ້ກໍໄດ້ຢູ່ ພໍ່ແມ່ພີ່ນ້ອງເອີຍ ເພິ່ນກໍຮູ້ຈັກເຮັດວຽກເຮັດອັນນັ້ນແຫຼະເດ້ ຮູ້ຈັກຊ່ອຍແມ່ແຫຼະເດ້. ເຮັດເພື່ອເດ້ນະ. ໂອ້ ຈົບແທ້ ຄືມີບີບເອົາຢູ່ຫັ້ນ. ກິນນ້ຳບາດານເລີຍນະ. ກິນ ໂອ້ ເພິ່ນກິນນ້ຳບາດານທຸກຄົນ. ມັນມີແຕ່ເຂັມບໍ່ສາວລອຍ? ບຸນເພັງ ອ້າຍຖາມໜ່ອຍມາພີ້ ເຂັມຢູ່ບໍ່ແຫຼະ? ນ້ຳນະເຂັມນະ. ເປັນເພື່ອເຈົ້າຄືຈ່ອຍແທ້ ເບິ່ງ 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 ອ້າຍເບິ່ງດູຫາ. ເປັນເພື່ອຄືຈ່ອຍ ຫຼືວ່າເປັນນຳນຸ່ງເສື້ອນ້ອຍນະ? ແມ່ນນະ. ອີກອັນນີ້ມັນກິນເຂົ້າ. ອ້າຍເບິ່ງເຈົ້າຄືແປກໆ ຄືຈະຄືຈ່ອຍໆ ຫຼືວ່າຍືດຫຸ່ນບໍ່? ຢາກກິນຢູ່ບໍ່ເຂົ້າ? ບໍ່ຢາກນະ. ຂະໜົມເດ້ຊະ? ກິນ. ເອີ ຢາກກິນຂະໜົມເດ້ ເດ້ໆໆ ເທິງໆ ອັນນີ້ ກິນບໍ່ໄດ້. ເບິ່ງ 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 ຄັນກິນຂະໜົມກໍໄດ້. ນັ່ງລົງ ນັ່ງລົງ. ຈັ່ງຊັ້ນແຫຼະເນາະ. ສະບາຍດີປ້າລຸງ. ບຸນເພັງວ່າສະຫວັດດີຄ່າ ນ້ອງເພັງ. ບຸນເພັງສະຫວັດດີຄ່າເປັນເດ້ທຸກຄົນເດ້. ໂອ້ ເລີ່ມຈົບແລ້ວເນາະ ມີແຕ່ເວົ້າຫຼາຍເລື່ອງແລ້ວນີ້. ນີ້ແຫຼະ ອັນນີ້ອັນ ຈັກເຂົາເອີ້ນວ່າແມ່ນຫຍັງ ເດັກນ້ອຍຄືຊິກິນບໍ່ໄດ້ບໍ່ ຫຼືວ່າແນວໃດແຫຼະ? ຫຼືວ່າກິນໄດ້ແຕ່ຜູ້ໃຫຍ່ບໍ່ແຫຼະ? ອ້າຍກໍບໍ່ຮູ້ຈັກ. ອ້າຍກິນນະ. ແມ່ນນະ ອ້າຍເຫັນເຂົາຂາຍ ອ້າຍກໍເລີຍຊື້ມາຕ້ອນ. ຫຼາຍອັນເຕີບເດ້ນີ້ ເຢັນໆ ເລີຍເດ້ນີ້. ຕອນບໍ່ມາຊື້ໃຫ້ຂ້ອຍຫຼາຍໆ ຂ້ອຍກິນກັບນ້ອງ. ຜູ້ໃດຊື້ໃຫ້ກິນນະ? ຫຍັບມາຕິ ຫຍັບມາໃກ້ໆ ແດ່. ຜູ້ໃດກໍຊື້ໃຫ້ນະ? ບ່າວມົດ. ບ່າວມົດ. ແຕ່ດົນ. ຜູ້ໃດບ່າວມົດນະ? ບ່າວມົດ ບ່າວມົດໄປໃສນະ? ບ່າວມົດ. ບ່າວມົດໃສ? ເອົານີ້. ຂອບຄຸນຄ່ະ. ບໍ່ ບ່າວມົດໄປໃສນະ? ຄືມັນບໍ່ມີນະ ຄືມັນບໍ່ ບໍ່ ອ້າຍຖາມກ່ອນນີ້ ບ່າວມົດໄປໃສນະ? ອ້າຍຄືບໍ່ໄດ້ຍິນຊື່ເລີຍ. ບ່າວມົດ. ບ່າວມົດເສີ. ບ່າວມົດ. ບ່າວມົດໄປໃສແຫຼະ? ຢູ່ບ້ານບ່າວຈ້ອຍນີ້. ມາກັບບ່າວຈ້ອຍນະບໍ່? ບ່າວຈ້ອຍ. ເປັນໄດ້ແຫຼະ ຄັນວ່າບໍ່ແຊບແລ້ວກໍຊິເອົາຍັດເຮົາຖົງຫັ້ນນະ ກໍເລີຍໃຫ້ຊີມເບິ່ງກ່ອນນະ. ແຊບ. ຮະ? ມັນເປັນແນວໃດລະ? ມັນເຢັນ ມັນຮ້ອນ ມັນຫວານ ມັນສົ້ມ ມັນເຄັມ. ຮະ? ນ້ຳບັກພ້າວ. ນ້ຳບັກພ້າວ ແມ່ນບໍ່? ໂອ້ ພາກັນກິນນ້ຳບາດານເນາະ ມັນກໍສະອາດກວ່າຮອດນ້ຳເຮົາໄປຕັກເດ້ສາວລອຍ. ອັນນີ້ມັນບໍ່ໄດ້ເໝັນຮາກໄມ້ດີ. ເພິ່ນກໍເຍີະເດ້ ເຮົາກໍຢູ່ເທິງໆ ກິນໄດ້ບໍ່ຮະ? ນີ້ໆ ເອົາຕົວນີ້ ເອົາຕົວນີ້ໃຫ້ນ້ອງກໍໄດ້. ເອົາ ຈະເອົາຕົວນັ້ນໃຫ້ນ້ອງ ເອົາ ຊິເອົາຕົວນີ້ຫຼືເອົາຕົວນັ້ນ? ນັ່ງລົງຕິ. ເຈົ້າຖ້ວຍຖືກຢູ່ບໍ່? ຈັກອັນອ້າຍເອົາມາໃຫ້ນີ້ ລົມໝົດນີ້. ຮະ? ຈັກອັນໃດ? ຈັກອັນ? ຈັກອັນໃດ? ຈັກອັນລະ ເວົ້າດູ. ຍັງເດີ ຈັກອັນ? ເວົ້າບັດນີ້. ສ່ຳນີ້. ສ່ຳນີ້. ຍັງສ່ຳນີ້. ນັບ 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 ນັບໃຫ້ເບິ່ງດູ. ຄັນອ້າຍເອົາໃຫ້ແລ້ວ ນັບໃຫ້ອ້າຍເບິ່ງເດີນີ້ເດີ. ໂອເຄບໍ່? ໂອເຄເນາະ. ເອົາ ເອົາ ຂອບຄຸນ ຂອບຄຸນຄ່ະ. ຂອບຄຸນຄ່ະ. ນັບໃຫ້ອ້າຍເບິ່ງດູ ຈັກອັນນະ. ຈັບ ຈັບ ຈັບຂຶ້ນມາເບິ່ງ ນັບເບິ່ງຫະ. ເປັນບໍ່ລະ? ນີ້ໆໆ ນັບ ນັບກ່ອນ ໜຶ່ງ ສອງ ສາມ ສີ່ ຊີ້ລະ. ໜຶ່ງ ສອງ ສາມ ເນາະ ນີ້ນັບອັນນີ້ຫະ ນັບຂະໜົມຫະ. ຈັກອັນແລ້ວຫະ? ໃຫ້ມາໃຫ້ແມ່ຂ້ອຍກິນເດີ. ເປັນຫຍັງລະ? ມັນແຊບນະ? ມັນແຊບ. ມັນແຊບນະ? ຕົວນີ້ຂ້ອຍ. ຕົວນີ້ຂ້ອຍ. ຂ້ອຍ. ຕົວນີ້ຂ້ອຍ. ຕົວນີ້ ມາກິນແລ້ວຫັ້ນ. ໂຕນີ້ ໂຕນີ້ແມ່. ໄປກິນ. ບອກແມ່ແດ່ ບອກແມ່ແດ່ຮະ ຂອບຄຸນຄ່າວ່າຊິ. ຂອບຄຸນຄ່າ. ເວົ້າເປັນບໍ່ ຖາມດູ. ບໍ່ເປັນບໍ່? ຂອບຄຸນຄ່າເບິ່ງດູຫະ ສາວລອຍ. ຂອບຄຸນຄ່າ. ໂອ້ ສະບາຍດີ FC ແດ່ລະບໍ່? FC ກໍຄົງມາຫຼາຍເນາະ ເຫັນເຈົ້າດຸ ເຫັນເຈົ້າຂະຫຍັນກໍ FC ກໍຫຼາຍເດ້. ສະບາຍດີ FC ດີກວ່າ. ສະບາຍດີ FC. ໂອ້ຍເນາະ ບຸນເພັງ ຮະ ພຸ້ນ ເຂົາກິນໄປຫາແປະໃສ່ຄໍອີກບາດນີ້ ຄືມີຊື້ນ້ຳກ້ອນນຳອາບເອົາເນາະ ບຸນເພັງເນາະ. ມີເງິນຊິຊື້ນະ. ຮະ? ນ້ຳເງິນ. ຮະ? ຊິເອົາເງິນມາໃຊ້ຂ້ອຍກໍບໍ່ມີຄືກັນແຫຼະ ຊື້ຂະໜົມມາໃຫ້ກິນແຕ່ລະມື້ ແຕ່ລະມື້ນີ້ເດ້. ມີຄິດເຫັນໃຈກັນໄດ້ບໍ່? ຄິດເຫັນແລ້ວ. ຮະ? ກະຊັ້ນກໍຊິເປັນມາຫາເອື້ອຍພອນວິໄລພຸ້ນແຫຼະຊະ. ໄມ່ໄດ້ກິນຂະໜົມນຳຈັກເທື່ອເດ້ ຄັນວ່າເນາະ ບຸນເພັງ ຊື້ໄປໃຫ້ສະມິງກິນແລ້ວເດ້ ເນາະ ບຸນເພັງເນາະ ແມ່ນບໍ່? ເບິ່ງແດ່ ຜູ້ຢູ່ເທິງພີ້ກະແຊບຢູ່ບໍ່ລະ? ເທື່ອໜ້າຊິຊື້ໄປໃຫ້ສະມິງກິນກ່ອນຊະ ມີໝານະ ແມ່ເຈົ້າມີແຕ່ຕາຍຊິຖາມເອົາເງິນເນາະ ຊື້ຂະໜົມມາກິນຕະຫຼອດ ກໍຍັງຖາມເອົາເງິນເນາະ. ໃຜວ່າເອົາ? ຮະ? ໃຜເອົາແຕ່ຂະໜົມ? ເຈົ້າບໍ່ເອົາເງິນບໍ່? ຄັນໄດ້ເງິນຊິເອົາໄປເຮັດຫຍັງ ອ້າຍຖາມ? ຂ້ອຍຊື້ເສື້ອແມ່ຂ້ອຍ ພໍ່ຂ້ອຍຢາກຊື້ຊຸງແປ້ງໃຫ້. ຄືບໍ່ຊື້ຈັກເທື່ອລະ ໃຫ້ລາວຊື້ອັນນີ້ນີ້ຫະ. ບໍ່ມີເງິນ. ໂອ້ຍ ເງິນຍັງຫຼາຍ ຊິວ່າບໍ່ມີເງິນ. ຫຼາຍ ອັນນີ້ຜູກແຂນອັນນີ້. ຍັງບໍ່ທັນຮອດມື້ຜູກດອກ ນອນເພັງເນາະ. ມັນກໍເອົາຂອງມັນ ຂອງກໍ ເອົາ ຈັບໄວ້ດີໆ ຈະແມ່ເອົາເລີຍ ເອົາໃສ່ຖົງນີ້ ໃສ່ຖົງນີ້ ເອົາ ເບິ່ງນາງຊອກຈະເອົາເນາະ ເນາະ ແຊບຢູ່ບໍ່ແຫຼະ ຢ່າຖິ້ມໂທທີບ ຖືໄວ້. ຈະເອົາໄປເຂົາໃຫ້ ເອົາໄປຖິ້ມຢູ່ພຸ້ນເດີ ກອງໄຟເດີ. ເປັນຢູ່ບໍ່ກິນນັ້ນ ແກະສົ້ນມັນແກະ. ມື້ນີ້ກໍມາຫຼິ້ນນຳບຸນເພັງ ພໍ່ແມ່ພີ່ນ້ອງເອີຍ ເອົາເຂົ້າຕົ້ມ ເອົາແມ່ນ ຄືເຫັນໝໍຍັງກໍເຈົ້າ ສີເສືອ ເຈົ້າພາກັນໄປເຊີນີ້ຫະ? ຂ້ອຍ ຂ້ອຍໄປແຍ່ມົດແດງ. ເຈົ້າໄປແຍ່ມົດແດງ. ເຈົ້າໄປແຍ່ເຊີແລ້ວເຈົ້າຄືດຸແທ້? ໝາມີເຫັນເນາະ ໝາມີເຫັນຕອນເຈົ້າດຸ ໝາເຫັນຕອນເຈົ້າເວົ້າ. ຂ້ອຍກໍມີແຕ່ເຊີໄປເລີຍແຫຼະ ສະບາຍ. ມີເຫັນຕອນເຈົ້າແຍ່ໄຂ່ມົດແດງ ກໍມີແຕ່ເຊີແຫຼະ. ຂ້ອຍເປັນແຍ່ມົດແດງ. ເຈົ້າແຍ່ມົດແດງ ມົດແດງກັດເຈົ້າຢູ່ບໍ່? ໂອ້ຍ ເຈັບນີ້ ຢູ່ ເຂົາຮຽກວ່າຄືບຸນເພັງ ບຸນເພັງ ຂ້ອຍໄປງົມປາ ເຕັມເສື້ອເຕັມ ຂີ້ຕົມອະ ຂີ້ຕົມ ແມ່ນເຍາະກັນກັບພໍ່ໃຫຍ່ເກິ່ງມີຈັກ. ຢູ່ໃສລະປານະ? ຢູ່ພຸ້ນ. ບໍ່ ປາບໍ່ຊິຢູ່ພຸ້ນ. ຮະ? ໝົດເລີຍ. ກໍຄືເອົາໜ້ອຍແທ້ ຄືວ່າປາຫຼາຍ. ເອົາຫຼາຍ ພວກເຂົາ. ຮະ? ເອົາໜ້ອຍດຽວ. ໂອ້ຍ ປາຫຼາຍ ເອົາຫຼາຍແລ້ວເປັນຂ້ອຍ. ເວົ້າພາສາລາວແດ່ຕິ. ເຈົ້າກິນເລີຍລູກ. ບໍ່ ໄອ້ຖາມແດ່ ບຸນເພັງ ໄອ້ຖາມແດ່. ຮະ? ເຍີະຢູ່ບໍ່ຫັ້ນ? ຕ້ອງໄດ້ປັນໃຫ້ເພິ່ນນີ້ບໍ່? ຢ່າວ່າໃຫ້ເຈົ້າກິນກ່ອນ ແມ່ກໍເຍີະອີກແມ່ນບໍ່? ເອົາ ຄັນສົມມຸດໃຫ້ລູກກິນແລ້ວໄດ້ຢູ່ບໍ່? ສົມມຸດມີຂະໜົມສອງຖົງນີ້ ສົມມຸດວ່າຂ້ອຍຊື້ຂະໜົມມາສອງຖົງ ເຈົ້າຊິໃຫ້ຜູ້ໃດກິນເອົາ? ຊຸມເຈົ້າຢູ່ກັນສາມຄົນນີ້. ຮະ? ໃຫ້ບຸນເພັງກິນ. ໃຫ້ບຸນເພັງກິນ. ບຸນມີເດ້ຊະ? ຮະ? ມີຂະໜົມສອງຖົງເດ້ ເຈົ້າຊິໃຫ້ຜູ້ໃດ? ໃຫ້ບຸນມີ. ຮະ? ໃຫ້ບຸນມີ. ໃຫ້ບຸນມີ. ເຈົ້າເດ້ຊະ? ເຈົ້າມີກິນນະ? ເອົາ ກິນຄືກັນ. ຮະ? ເອົາ ຄືມີໃຫ້ລູກກິນເດ້ຊະ? ຄັນໄດ້ຂະໜົມສອງຖົງລະເຊີບຸນມີກັບບຸນເພັງ ເຈົ້າລະມີກິນບໍ່? ຂ້ອຍຢາກຄືກັນ. ນີ້ ຢ່າວ່າເປັນແມ່ເສຍສະຫຼະໃຫ້ລູກຊະ. ໂອ້ ຂ້ອຍຢາກແລ້ວໃຫ້ລູກກິນ. ເອົາແກະດີໆເດີ ຂະໜົມແຮງນ້ອຍ ແຮງອຶດແຮງຢາກ ຕົກຕຸ່ມລົງລຸ່ມໝົດແລ້ວນະ. ເປັນລະເຢັນບໍ່? ວ່າຊິເອົາຂະໜົມມາເປັນໄຂ່ມົດແດງ ມື້ນີ້ກໍມີທັນຊ້ຳເນາະ ມີໄດ້ໄປຊ້ຳວ່າຊັ້ນ. ບໍ່ເຢັນແຂ້ວບໍ່ຮະ? ເອີ້ນປ້າລຸງກິນນຳແດ່ແຫຼະ ອ້າຍເອົາຊື້ມາໃຫ້ກັນ. ເອີ້ນປ້າລຸງດູ ເອີ້ນປ້າລຸງດູ. ປ້າລຸງກິນນຳເດີ. ເອີ ກິນນຳບຸນເພັງເດີ. ບຸນເພັງກິນອີ່ຫຍັງແຫຼະນີ້ຮະ? ໝາກພ້າວ. ເຂົາເອີ້ນວຸ້ນໝາກພ້າວ. ແຕ່ວ່າບໍ່ຮູ້ວ່າເປັນຂອງຫວຽດ ເບິ່ງອ້າຍເບິ່ງ ບໍ່ຮູ້ວ່າເປັນຂອງຫວຽດຫຼືຂອງແກວດອກພີ່ນ້ອງ ແຕ່ວ່າຊື້ມາແລ້ວກະປັນໃຫ້ເພິ່ນກິນນຳນະທຸກຄົນເນາະ. ກໍຄືນີ້ເນາະ ມັນມີໂຕລາວນຳເດ້ທຸກຄົນ ແຕ່ມັນແບບວ່າຈະຄ້າຍຄືແບບເຂົາເອົາຜົນລະໄມ້ອີ່ຫຍັງມາລວມກັນ ແລ້ວປັ້ນເປັນວຸ້ນປະມານນີ້ນະ. ນີ້ຈາກບ້ານທາງ ທີ່ທາງ ພັກທາງ ເພິ່ນໄດ້ກິນນີ້. ແມ່ຂ້ອຍ ແມ່ເຈົ້າກິນຜູ້ດຽວນະ. ໂອ້ ແມ່ເຈົ້າມີຈົບເນາະ ຍາດບຸນເພັງກິນນີ້ເນາະ. ຫຶ ເພິ່ນກິນເປັນຕາແຊບແທ້ສາວລອຍ. ຂ້ອຍມັກ ມັນເຢັນ. ເຊີວ່າມີແຊບກິນໜຶ່ງນີ້ ມັນບໍ່ແຊບບຸນເພັງວ່າຊັ້ນ. ແຊບເລີຍ. ເອົ້າ ຕາຍຄັກ. ຂ້ອຍເວົ້າ ຂ້ອຍເວົ້າ ໄດ້ຍິນກິນໜຶ່ງແນ່ນອນເພັງເນາະ. ເອີ ວ່າບຸນເພັງກິນ ເພິ່ນວ່າຊິກິນນຳບຸນເພັງ. ໂອ້ຍ ຕາຍຄັກບາດນີ້. ແຊບ. ເມນູນີ້ຂ້ອຍຢາກຊື້ຫຼາຍ. ເອີ ຊື້ມາກິນໂລດນາ. ແຮ່ງມີ ຢ້ານບໍ່ມີເງິນ. ເອີ ຫາເອົາເກັບກໍບໍ່ມີ. ເອີ ເນາະ ບຸນເພັງເນາະ. ບຸນເພັງໄປເຊີມື້ນີ້ຫະ ເວົ້າສູ່ອ້າຍຟັງເບິ່ງດູ. ໄປ ໄປໃສແດ່ ໄປໃສແດ່ແຫຼະ? ໄປຫຼິ້ນ ໄປຫຼິ້ນຢູ່ເຊີ. ຂ້ອຍເປຍຜົມພຸ້ນ. ເຈົ້າວ່າເປັນຫຍັງນະ? ເອີ ກໍງາມແຫຼະເນາະ. ເອີ ອັນນ່າ FC ວ່າໃຫ້ເຈົ້າຕັດຜົມເຮີແດ່ວ່າ ຕັດຜົມໜ້າມ້ານີ້. ຂ້ອຍຕັດບໍ່ເປັນ. ເດ້ ຄັນລາວມັດກໍງາມເດ້ນີ້ເນາະ. ເບິ່ງອັນນີ້ດູ ບຸນເພັງຈັບແບບນີ້ດູ. ມັນຍາວຢູ່ບໍ່ລະ? ບໍ່ ບໍ່ໄດ້ຍາວ. ກໍບໍ່ໄດ້ຍາວ. ແພງວ່າເຮັດພໍດີ. ມັນແຍ່ຕາ. ເທື່ອໜ້າມັດແບບຊີ້ເດີ ມັນຍັງງາມເດີ. ຄັນມີມັດແລ້ວມັນຂີ້ຮ້າຍ ມັນແຍ່ຕາ. FC ວ່າເດ ຈັກໜ້ອຍບຸນເພັງຊິຕາເຊີງວ່າຊັ້ນ. ເຄີຍເຫັນມັນຕາເຊີງນະ? ຕາມັນອອກແຕ່ກັນນີ້ນະ ຕາມັນປິ່ນອອກແຕ່ກັນ ມັນບໍ່ໄດ້ສາມັກຄີກັນ. ລູກຂ້ອຍຢາກກິນພຸ້ນ. ນີ້ໃຫ້ເພິ່ນໄດ້ຖົງໜຶ່ງ. ອຸ້ມມາພີ້ດີກວ່າ ອຸ້ມມານັ່ງພີ້ດູ ຕາລອຍ. ເອີ ເອົາ ລຸກໂລດ ລຸກໂລດ. ເອີ ເອົາ ແມ່ກັບລູກກໍຊິຍາດກັນວ່າຊັ້ນ. ເອີ ອຸ້ມນ້ອງມາແດ່ ເວົ້າແລ້ວແດ່ຫາ. ອຸ້ມນ້ອງມາແດ່. ເອີ ເອີ ນີ້ອຸ້ມມານັ່ງຢູ່ນີ້ ນີ້ ຢ່າເຫັນເພິ່ນກິນນະ. ແກງກະຫາ ເປຍ ເປຍນັ້ນເຈົ້າ. ໂອ້ຍ ເຮົາຜ່າຕັດຄືແມ່ນີ້ວ່າ ມັນເປັນກິນຫົວຄວັນນຳເອງ. ເຈົ້າແກະໃຫ້ລາວດູຫາ ເບິ່ງ. ຕາຍຄັກ ກໍຄືມາແໜ້ນຄັກແທ້. ປານກິນນາງເຂັບ ບຸນເພັງເດ້. ເອີ ແກະໄດ້ບໍ່ລະ? ເອີ ຄືແມ່ຈີ່ຕຳຫຼາຍແມ່ນເດ້ນະ. ເປັນໄດ້ແຊບຄັກບໍ່? ເທື່ອໜ້າຊື້ນ້ຳກ້ອນເດີ. ເອົານ້ຳກ້ອນແຊ່ເຢັນນີ້ຄັກເດ້. ເຈົ້າວ່າແລ້ວນ້ຳເຈົ້າເຄັມບໍ່? ນ້ຳເຄັມ. ເອີ ເອົານ້ຳກ້ອນມາໃສ່. ໂອ້ຍ ຂ້ອຍຢາກກິນແບບນີ້. ເອີ ເຈົ້າຊື້ເອົາໂລດ ຢູ່ເຮືອນຂ້ອຍມີຂາຍ. ເຈົ້າກໍໄປຊື້ຊ່ອຍແດ່ ໄປຫາຊື້ແຕ່ນຳຜູ້ອື່ນຫັ້ນ ແຕ່ເຈົ້າຫາ ແມ່ນບໍ່ແຫຼະ? ບໍ່ນະ. ເອີຍ ຄືນະ ແຕ່ເຈົ້າຫາ ເຫັນຢູ່ນະ. ບໍ່ນະ. ນັ້ນເພັງເນາະ. ມີເຍອະ ມີເຍອະອຸດໜູນກັນນະ. ແຕ່ເຈົ້າມີເຍອະອຸດໜູນກັນເນາະ. ແຊບຢູ່ບໍ່ລະລອຍ? ໂອ້ຍ ເຍອະນຳເດ້ເນາະ ເປັນຕາແຊບແທ້. ເບິ່ງດູນະ ອ້າປາກໝູ່ດູຫະ ມີມັນຂາແຖວຄໍມີນະ ຍຳມັນໝຸ່ນໆເດີ. ບໍ່ໄດ້ເປັນແຂ້ວແມງຕິ? ຄັນຂະໜົມເປັນຊັອກໂກແລັດ ເປັນອັນນັ້ນຢ່າກິນເດີ. ຢ້ານເປັນແຂ້ວແມງ ແຂ້ວຂີ້ຮ້າຍເດ້ ແຂ້ວເຫັນເດ້. ແບບພໍ່ຂ້ອຍ ມັນກັດເລີຍເດ້ ມັນໝຸ່ນໝົດ ແຂ້ວນີ້ດຳເລີຍ. ແບບພໍ່ຂ້ອຍຫະ. ພໍ່ຂ້ອຍແຮ່ງຂີ້ຮ້າຍ ອັນນີ້ກໍບໍ່ສວຍ. ບໍ່ສວຍເລີຍເນາະ ເນາະ ເພິ່ນບໍ່ສວຍເລີຍພໍ່ແມ່ພີ່ນ້ອງ. ນີ້ເດ້ ມາແລ້ວ ມາແລ້ວ ບຸນມີມາແລ້ວນີ້. ເອີ ໂທ້ທຸກຄົນ ບຸນມີ ເພິ່ນນອນຕື່ນແລ້ວບໍ່ນີ້? ຄືເຍອະເຊົາໆ ຊຶມໆ. ໂອ້ ມັນກິນເຂົ້າ. ເອີ ບຸນມີ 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 ບຸນມີຈ໋າ. ເພິ່ນຄືມີແນມພີ້ລະ. ເອີ ແນມພີ້ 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 ແມ່ນເພິ່ນທາງຕາຫາ ບຸນມີ ເອີຍ ມາ ແມ່ນເພິ່ນທາງຕານະ ສາວລອຍ ມາເນາະ. ເພິ່ນເຮັດຕຳເອົາເນາະ. ຕຳ. ພໍ່ກໍຊຸບນ້ຳບໍ່ເຫັນລູກປາ. ເຈົ້າຊຸບນ້ຳ ທາງຕາລູກ. ໂອ້ຍ ແຕ່ເນາະ ເຂົາໄດ້ລູກຕາເຊີງໃຊ່ເນາະ. ເນາະ. ພໍ່ກໍບໍ່ເຫັນ. ພໍ່ບໍ່ສູບນ້ຳເນາະ ໃຜໄດ້ມີຖືໂຮເນາະ ຄັນຖືໂຮນີ້ແຕກເລີຍນະ. ມັນມາແຮງ ຄ່ອຍໆ ນີ້ ໄດ້ເປັນຫວັດເດ້ເນາະ. ແຊບບໍ່ ແອມບໍ່? ລຸກ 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 ຢືນ ຢືນ ຢືນຂຶ້ນ ຢືນຂຶ້ນ ຢືນ ຢືນດູຫາ ຢືນໃຫ້ບ່າວເບິ່ງດູ. ໄລ່ໄກ່ດູຫາ. ໂອ້ຍ ຄືພາກັນກິນເປັນຕາແຊບແຕ່ສາມແມ່ລູກນີ້ ກຸບກັບກຸບກັບຢູ່. ເອົາ ຍາດລູກກິນໝົດແລ້ວເນາະ. ເຈົ້າຄືມີໃຫ້ລາວກິນຊະວະ? ເຈົ້າມີແພງລູກເຈົ້ານະ? ເປັນຫວັດມາຫາກິນ. ໂອ້ ແມ່ມີເປັນຫວັດບໍ່? ບໍ່. ເປັນຫວັດໄດ້ເລີຍ. ມີພະຍາເນາະ ແມ່ກໍຈະກິນຂອງລູກ ເປັນຫວັດເປັນໄອພຸ້ນນະ. ໝົດແລ້ວບໍ່ ບຸນເພັງ? ເພິ່ນນ້ອງກິນໄດ້ຫາ ແພງນ້ອງຢູ່ບໍ່? ເພິ່ນນ້ອງເບິ່ງດູຫາ. ເຕີ ເທື່ອໜ້າໄປຊື້ເດີ ມີຢູ່ສອງອັນ ສອງອັນ 1,100 ສອງອັນ. ຖ້າຊື້ອັນ 20 ບາດນະ ຊິໄດ້ຢູ່ 40 ອັນ. 40 ອັນນີ້ເດ້ ພໍກິນບໍ່ລະບຸນເພັງ ເຈົ້າວ່າຫຼາຍບໍ່? ເຈົ້າວ່າຫຼາຍບໍ່ບຸນເພັງ? ບຸນເພັງ ອ້າຍຖາມແດ່ ວ່າບຸນເພັງ ອ້າຍຖາມແດ່ ເຈົ້າວ່າຫຼາຍບໍ່ 40 ອັນ? ຫຼາຍ. ຮະ? ໄປຊື້ເດີ ຊິຂາຍໃຫ້ເດີ 40 ອັນ. 60 ພັນໄດ້. 60 ພັນ ເຮີຮອດ 100 ອັນພຸ້ນ. ອັນນັ້ນໄປຊື້ຊ່ອຍ. ຝາກນຳເຈົ້າໄດ້ອັນນີ້. ເອົາມາໂລດ ມາ ຊິໄປຊື້ນີ້. ມື້ອື່ນເພິ່ນຂາຍຂຽດ. ຂາຍຂຽດພໍດີ. ຊິເອົາເພີ່ມມາເພີ່ມມື້ອື່ນ. ຂໍ 10 ພັນ. 10 ພັນ ເອົາອັນນີ້ບໍ່? ຈ່າຍໄດ້ແຫຼະ. ບຸນແລ້ວ. ເອົາບຸນນີ້ນະ. ຫຼືວ່າມີບຸນອັນ 2,000 ກໍມີເດ້. ຂ້ອຍເອົາ ຂ້ອຍ ເຈົ້າຈ່າຍເງິນໃດ? ແມ່ເຈົ້າວ່າຊິຊື້ນຳ 10 ພັນ ຊື້ອັນນີ້ຫາ. ນ້ຳປັ່ນແດ່. ນ້ຳປັ່ນ ນ້ຳປັ່ນມີໄດ້ ນ້ຳປັ່ນ. ບໍ່ ເອົາບຸນນີ້ແຫຼະ. ເຈົ້າຊິເອົາຈັກພັນນີ້? ສາມ. ສາມອັນ. ໂອ້ຍ ເອົາໜ້ອຍແທ້ ເພິ່ນວ່າຊິເອົາ 10 ພັນ. ພັນຫັ້ນແຫຼະ. 10 ພັນ 10 ພັນໄດ້ 20 ອັນເດ້. ວ່າລູກຂ້ອຍເອົາຫ້າອັນ. ເພິ່ນຊິຈ່າຍເງິນແລ້ວບັດນີ້. ຫ້າອັນ ກິນອີ່ມບໍ່? ກໍບໍ່ອີ່ມ. ມັນອີ່ມເດ້. ເຈົ້າຊິກິນໃຫ້ມັນອີ່ມນະ. ສະເພາະອີ່ມ. ວ່າເຈົ້າຊິກິນໃຫ້ມັນອີ່ມບໍ່? ເອົາໄວ້ຢູ່ຕູ້ເຢັນໄວ້. ເຊີຕູ້ເຢັນ ເຊີຕູ້ເຢັນ. ຕູ້ເຢັນເຈົ້າ. ໂອ້ຍ ເອົາຈົນຍ່ຳບໍ່ໄດ້ ຜູ້ກໍໄດ້. ເອົາບໍ່ໄດ້ເດ້. ແຂງສ່ຳນີ້ແຫຼະ. ໂຕະໃສ່ນີ້ ໃສ່ ກິນ ກິນ. ຈ່າຍອີ່ຫຼີບໍ່ລະມື້ອື່ນນະ? ຈ່າຍ. ຫາແລ້ວບໍ່ຂຽດມື້ແລງ? ເພື່ອຄວາມເປັນຫຍັງ? ເພາະເປັນຫຍັງຂຽດເອົາມາໃຫ້ແມ່ຊື້ຂະໜົມກິນ. ໂອ້ຍເນາະ ບຸນເພັງເດ້ ເພິ່ນລະຊິຈ່າຍເຮີນະ. ຈະໄດ້ນະ. ບຸນເພັງເອົາເງິນໄປພໍມັນເວົ້າ. ນັ້ນນະ ແງນຂຶ້ນດູ ແມ່ນຫຍັງຢູ່ເທິງກູ? ໂອ້ ອາບນ້ຳຢູ່. ໂອ້ ມັນອາບສາມເທື່ອ ສີ່ເທື່ອ ຂ້ອຍນີ້. ຂ້ອຍອາບນ້ຳດຸ ຂະໜາດຕອນນອນເລີຍຂ້ອຍອາບນ້ຳ. ມັນຮ້ອນເນາະ. ມັນຮ້ອນຄັກອີ່ຫຼີເນາະ. ອ້າວ ຄືຊິກິນຄັກແທ້ ຢ່າເລປານນັ້ນກວ່າ. ມື້ອື່ນ ມື້ອື່ນ ມື້ອື່ນແມ່ເຈົ້າຊື້ 10 ພັນໄດ້ 20 ອັນ ໃຫ້ເຮີຮອດ 22 ເລີຍ. ຂ້ອຍລາກເອົາ. ເຈົ້າຊິລາກເອົາ. ບໍ່ນາຍເດີ ຄືເຈົ້າໃຫ້ຂ້ອຍນະ ຫຼາຍສ່ຳນີ້ ບໍ່ອີ່ມຊ້ຳ. 2,000 ກີບ. 2,000 ອັນລະພັນນະ. ກິນນະ ກິນນະ. ເບິ່ງນີ້ ເອົາມາເຮີຊື່ໆ ກໍຍັງເອົາມາເຮີນີ້ ຂະໜາດເຮີໄປຊື້ຊ່ອຍຍັງມີຢູ່ໄປ. ຕອນນັ້ນຫາມັນເຖິງໄດ້ໄປນະ ເພິ່ນເວົ້າກໍຄືຂີ້ຄ້ານຂີ້ຫຍັງ. ໄປຫາອ້າຍເຮີຊື່ໆ ກໍໄດ້ ໄປໂລດເດີ ອ້າຍເຮີຊື່ໆ ກໍໄດ້ນີ້. ໂອ້ຍ ເອົາຄົນຂີ້ລາຍໆ ໜຶ່ງ ເຂົາເອົາແລ້ວນະ ເອົາແລ້ວກໍບໍ່ຕ້ອງໃຫ້ເຂົາຈັບ ຍ່າງຂຶ້ນເອງໂລດ ລົດຕູ້ຫາ. ເຂົາຂາຍລົດຕູ້ກໍບໍ່ຈັບ ຂ້ອຍກໍຍ່າງ ຂ້ອຍຍ່າງຂຶ້ນເອງຕິ. ຮັດຜົມງາມໆ ໂລດ ຮັດກະຈົກກະຈົກ ເພື່ອໄປສົງການເລີຍ. ສົງການຊິຮອດ. ເຮັດແນວນີ້ເດີ ມັນຈະງາມເດີ ບຸນເພັງ. ປ້າລຸງເພິ່ນກໍເບິ່ງຢູ່ນະ ເພິ່ນວ່າ ໂອ້ ບຸນເພັງງາມຫຼາຍວ່າຊັ້ນ. ຮະ? ເຕັ້ນລຳວົງ ເຕັ້ນລຳວົງ. ໂອ້ ເປັນເນາະ. ໂອ້ຍ ມັນເປັນເລີຍ ມັນພອນ ມັນເປັນ. ພອນເປັນນະ ພອນໄປໄດ້ແຫຼະ ພອນໄປໄດ້ ພອນງາມໆ ເບິ່ງ ມີພອນແບບໄວລຸ້ນເດີ. ງາມເດີ ມັນເປັນ. ພອນແບບນັ້ນແຫຼະ ນາຍຄູສອນຢູ່ ລະວັງເສັດຕຳຫົວ. ມາພີ້ ບຸນມີ ມາພີ້ ຈັດການມັນ. ເອີ ລະວັງຕຳ ບຸນມີ. ຢ່າເຮັດນ້ອງ ຢ່າເຮັດນ້ອງ. ປະໂລດ ປະໂລດ. ບໍ່ ບຸນເພັງ ເອີ ກິນນີ້ເສຍ ກິນຢູ່ຫັ້ນເລີຍ. ອໍ ກິນນ້ຳໃສ່ກະຕຸກຫັ້ນ. ນີ້ເດ້ ນີ້ນ້ຳນີ້. ເອົາລູກແມ່ ບຸນເພັງ. ໂອເຄ ເອົານ້ອງແນວ ເອີຍ ບຸນເພັງ ເອີ ມາພີ້ໄວ້ ມາພີ້ ພີ້ ພີ້ ເຕີບປານໃດ ເຕີບປານໃດ. ຮະ ເອີ ຈະສູບເອງນະ ສູບເອງ. ໂອ້ຍ ໄມ່ໄດ້ໄປຫາເຂົາ ເອີຍ ພອນວິໄລເລີຍເນາະ ເຂົາສາວແດງກໍໄມ່ໄດ້ໄປເລີຍ. ເຂົາວ່າໝູ ເຫັນບ່າວນົງໄປຫາໝູສາວແດງອໍລູກ ມັນກໍຫຼາຍໂຕໜຶ່ງ ຫຼາຍໂຕ. ທີ່ເຈົ້າມີຄໍໝູເພິ່ນມາລ້ຽງ ຊື້ເອົາໂຕລະ 1000 ໜຶ່ງ. ໄປຂໍເອົາ ໄປຢູ່ເຂົາໃຫ້ເຂົາ. ບໍ່ແລ້ວກໍຊື້ແລ້ວເນາະ ເຂົາ ລາວເກີຫຳໝົດເປັນເທົ່າເລີແລ້ວເນາະ ແມ່ນບໍ່ບຸນເພັງ? ໂອເຄ ບໍ່ມີໃສ່ເກີ. ເຮັດ ກິນນ້ຳເລີຍ. ແມມ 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 ແມມ. ບໍ່ໄດ້ໄປທາງໃດ. ເອີ ເພິ່ນກໍບໍ່ໄດ້ຄ່ອຍໄປທາງເລີຍ. ຂ້ອຍເຫັນຈາກໄປກັບມານັ່ງ ຢູ່ໃສ? ຢູ່ນີ້. ມື້ເດີນະ ມື້ນີ້ ເອີຍ ອ້າຍໄມ່ໄດ້ໄປເຊີ ອ້າຍນັ່ງຢູ່ເຮືອນໝົດມື້. ຂ້ອຍເຫັນ ມັນເຫັນໃນ ເຫັນແຕ່ເຊີ ເຫັນຂ້ອຍກໍບໍ່ໄດ້ໄປເຊີ ຂ້ອຍນັ່ງຢູ່ເຮືອນໝົດມື້. ຂີ່ລົດ ແມ່ນບໍ່? ເພິ່ນໄປກັບພໍ່ເຖົ້າແຕ່ເຊົ້າພຸ້ນບໍ່? ຕ່າງຫາກ ຕອນນັ້ນນີ້. ຕອນຈັກໂມງ? ຕອນຂ້ອຍໄປຍ່ຽວມົດແດງຫັ້ນ ຕອນເພນ. ຕອນເພນ ເອີ ເອີ ຂ້ອຍໄມ່ໄດ້ໄປເຊີ. ມັນມີກິນນ້ຳ. ເອີ ຂ້ອຍໄມ່ໄດ້ໄປເຊີ ກໍວ່າໄປເນາະ ມັນເພັງເນາະ ມັນມີເນາະ. ມັນຢາກຫຼິ້ນນ້ຳ. ເອີ ມັນຮ້ອນ. ອ້າ ໂທ້ ນ້ອງກໍແມ່ນຕາແຕກເນາະ. ເຮີ້ຍ ຂໍໂທດເດີ FC ເອີ. ກິນເລີຍເນາະ ເປັນຫວັດເປັນໄອ ມັນຊິມີຊື່. ຂ້ອຍກິນຫານີ້ ຂ້ອຍກິນຫານີ້. ບໍ່ໄດ້ເບິ່ງເດ້ ມີຕອນນັ້ນ. ຮະ? ບໍ່ໄດ້ເບິ່ງທາງຕາ. ມັນຫາຍ ເນາະ. ຄົນເພັງ ຮະ? ສ່ຳນີ້ເດ້ ເສບ. ອ່ານເປັນຢູ່ບໍ່ນະ? ອ່ານບໍ່ເປັນນະ. ຈັກເຂົາເອົາເພິ່ນມາກິນ ຈັກວ່າເບີມີຈັກ. ບໍ່ຮູ້. ເກັບຕິ ເກັບໄປຖິ້ມຢູ່ ໃສ່ຖົງຢາງນີ້. ບັດນັ້ນເພິ່ນກວາດອີກ ຂີ້ຄ້ານກວາດກໍເກັບເອົາ. ບໍ່ ທີ່ປະຕູດອກລະ ຕະວັນຈ້າທ່ານນະຢູ່ ວາຍ ວາຍ ດຽວອາກາຍເດ້ ໃນຫໍເດີນາ ໃນຫໍເດີ. ເຈົ້າຖືເກີບອັນນີ້ບໍ່ໄປໂຮງຮຽນນະ? ແມ່ນ. ບັດນັ້ນກໍໃຫ້ພໍ່ໄປສົ່ງເນາະ ເພັງເນາະ. ບອກພໍ່ໃຫຍ່ເກິ່ງເດີ ໄປສົ່ງຂ້ອຍແດ່ຢູ່ໂຮງຮຽນວ່າຊີ້ເດີ. ເຫັນບໍ່? ພໍ່ເຈົ້າກໍໄປສົ່ງນັ້ນແຫຼະ. ນີ້ ຂ້ອຍໄປແຍ່ມົດແດງຊ່ຳນີ້ຂ້ອຍໄດ້. ໂອ້ຍ ໄດ້ນ້ອຍແທ້ ຂ້ອຍໄປແຍ່ວານນີ້ເຕັມຖ້ວຍບັກໃຫຍ່ໆ. ໃຊ່ ພຸ້ນຢູ່ກະລຸບພຸ້ນ. ຢູ່ລົດໄປ ໄປກັບນ້ອງ ເອີຍ ນ້ອງຂ້ອຍ ນ້ອງຂ້ອຍ. ໄດ້ຫຼາຍນະ. ຖ້ວຍໜຶ່ງ. ຮ້ອນທີ່ເຕີງ. ເຕີງ. ບໍ່ໄດ້ຂາຍກິນ. ກິນ ໄປແຍ່ກິນຢ່າງດຽວ ຂ້ອຍໄມ່ໄດ້ຂາຍດອກ. ໃຜແຍ່? ຂ້ອຍນີ້ແຫຼະແຍ່ ມົດມັນກັດເຕັມໝົດນີ້. ໂອ້ຍ ແຍ່ໝົດເລີຍ. ປາໂທ້ ປະໝາດຂ້ອຍເບິ່ງແດ່ນີ້ ນີ້ ເຕັມໝົດເລີຍ ແຖວຄໍນີ້. ຢູ່ລຸບຫັ້ນຫຼາຍ ແຖວນີ້ຫັ້ນ ໂອ້ຍ ແມ່ນ. ຄົນຫຼາຍ ແຖວນີ້ກໍ ໂອ້ຍ ມັນບໍ່ໄດ້ ຂະໜາດຂ້ອຍໄປກໍບໍ່ໄດ້ ສາມເທື່ອ ສີ່ເທື່ອ. ໄປອັນນີ້ ບຸນມີ ຫຍັງບຸນ ນີ້ເດ້ບຸນມີ. ບຸນເພັງເດ້ຊະ ມື້ນີ້ເຈົ້າຊິເຮັດຫຍັງມື້ນີ້? ເກັບໃບໄມ້ບໍ່? ພັກຜ່ອນແລ້ວບໍ່? ຂ້ອຍຊິໄປ ໄປເສີຍແລ້ວ ໄປເມືອງ ໄປເມືອງ ໄປຫຍັງໄປເມືອງ? ສາວ ໂອ້ ມີເງິນມີຄຳຢາກໄປເມືອງ ມີເງິນຫຼາຍໃຊ່ນີ້. ແມ່ຊື້ຊົງແຕ່ງ ເອີ ເດີ ຕົກ ຕົກ ຕົກ. ອຸ້ມໄດ້ຢູ່ ອຸ້ມໄດ້ຢູ່ບໍ່ຮະ? ລະວັງ ລະວັງ ລະວັງ. ໂອ້ຍ ອຸ້ມຂຶ້ນເນາະ. ເປັນງົວຫັ້ນຍັງບໍ່ໄດ້ໃສ່ ບໍ່ມີເງິນ ແມ່ໄປຊື້ຊົງແຕ່ງ ຊື້. ແພງຢູ່ບໍ່ນ້ອງຫະ? ຄືຊິແພງນ້ອງແທ້ ເບິ່ງແດ່ກົ້ນມັນໂຍດແລ້ວ. ປ້າຍ່າງດູຫະ ພານ້ອງ ເອີຍ ຈຸ ຈຸ ໂອ້ ຮະ ເອັດ ເອັດ ໂອ້ ໂອ້ ໄມ່ມີລົ້ມເດີເພິ່ນ. ປາຕິໂທ ຄືມາຍ່າງເກັ່ງແທ້. ເພິ່ນຈະຂຶ້ນເທິງບໍ່ຫະ? ແພງຢູ່ນ້ອງນີ້. ຮະ? ບໍ່ແພງ ນ້ອງໄປແລ້ວ. ເຮັດ ຂ້ອຍຊິໄດ້ກວາດອັນນີ້ອີກ. ກວາດບໍ່? ມື້ນີ້ກະບ່າວວ່າງເຮົາມາຫາແຕ່ເພິ່ນ ກະພໍດີວ່າ ຢ້ານວ່າຊິເພິ່ນເຮັດວຽກເຮັດເພິ່ນນະທຸກຄົນ ກໍຊິໄດ້ຖ່າຍບັນຍາກາດໃຫ້ເບິ່ງ. ຕິໄປລະ ລະກະໄງບໍ່ໄປຈອງເນາະ. ໄປງ່າຍເດີ. ອັນນີ້ຄືບັນຍາກາດຢູ່ໃນບ້ານເພິ່ນເດີ ພໍ່ແມ່ພີ່ນ້ອງເນາະ. ຕິໂທ ດຽວພາມາເບິ່ງອັນກົກມະມ່ວງເພິ່ນ. ບຸນເພັງ ເປັນໝ້າແລ້ວບໍ່ນີ້? ເປັນໝ້າເທື່ອທີສອງແລ້ວບໍ່? ອໍ ໂຕ ມັນແຕະອອກເດ້ນີ້ເນາະ. ມັນແຕະຍອດແຕະໃບເດີທຸກຄົນ. ໂອ້ ຊິເຮັດວຽກກ່ອນ. ເຮັດອີ່ຫຍັງລະບັດນີ້? ບໍ່ ບຸນເພັງ ພໍ່ເຈົ້າວ່າອັນຜີກະໂຕດນະ ຢ່າໄປເຄີມັນເດີວ່າຊັ້ນ. ມັນຊິກັດ ມັນຊິກັດທ້ອງ. ຢ້ານຢູ່ບໍ່? ຫື? ທ່ານຜູ້ຊົມເພິ່ນກະຄອມເມັນຢູ່ເນາະ ແຕ່ບ່າວວ່າງບໍ່ຈື່ຊ້ຳວ່າຊື່ແນວໃດ ເພາະວ່າເພິ່ນເວົ້າວ່າຜີກະໂຕດຄືຫຍັງ ກໍຄືມັນມີຕາມຄວາມເຊື່ອ. ແກະອຽມ ຫຍັງແກະອຽມ? ແກະອຽມ. ເພິ່ນເຊື່ອວ່າອັນມີວິນຍານ ຫຼືວ່າສິ່ງທີ່ບໍ່ດີຫັ້ນສະຖິດຢູ່ຫັ້ນທຸກຄົນ ແລ້ວກະແບບວ່າຖ້າເດັກນ້ອຍ ຫຼືວ່າຜູ້ເຖົ້າຜູ້ແກ່ ຫຼືວ່າໃຜກໍຕາມທີ່ຍ່າງກາຍຢູ່ຫັ້ນ ແລ້ວມັນຈະເຮັດໃຫ້ເຮົາເຈັບທ້ອງເຈັບໄສ້ປະມານນີ້ນະ. ບໍ່ ສາວລອຍ ເຈົ້າກໍເຄີຍຖືກຜີກະໂຕດເຮັດຢູ່ບໍ່? ຫື? ເດ້ ຜີກະໂຕດ ຮະ? ພໍ່ໃຫຍ່ເກິ່ງວ່າ ຄັນຜີກະໂຕດເຮັດແລ້ວເຈັບທ້ອງຮອດເຖິງຕາຍວ່າຊັ້ນ. ຕາຍແລ້ວ ຂ້ອຍເຫັນເດີ. ເຄີຍເຫັນບໍ່? ລູກແມ່ນວນຕາຍເທົ່ານັ້ນ. ລູກແມ່ນວນ ເພິ່ນເລີຍລູກແມ່ນວນ. ເອື້ອຍຂ້ອຍ ນັ້ນໆໆ ເນາະ. ຕາຍແລ້ວ. ລູກເອື້ອຍເຈົ້າ. ເພິ່ນໄປເຮັດແນວເລີນະ ເວົ້າສູ່ຟັງເບິ່ງ. ຜີກະໂຕດນະບໍ່? ໄປໃກ້ບໍ່ໄດ້. ໄປ ເດັກນ້ອຍມັນໄປໃກ້ແລ້ວມັນເຮັດເລີ ມັນບິດທ້ອງ. ບິດທ້ອງ. ບິດທ້ອງເລີຍ. ມີໄດ້ໄປກວດບໍ່? ມັນແໜ້ນຂຶ້ນເລີຍ. ເຂົາບໍ່ຄິດແດ່ບໍ່ວ່າເປັນອັນໄສ້ຕໍ່ໄສ້ຕິ່ງເພິ່ນນະ? ຜູ້ຊາຍ. ບໍ່ຄິດແດ່ບໍ່ວ່າເປັນໄສ້ຕິ່ງ? ຜູ້ຊາຍ ບໍ່ໄດ້ຄິດນະ. ໄສ້ຕິ່ງແຕກກໍຕາຍຄືກັນເດ້. ໄສ້ຕິ່ງນະ. ໂອ້ ຂ້ອຍຢ້ານຄືກັນ. ລຸກຂຶ້ນ ລຸກຂຶ້ນ. ແຕ່ກໍໃຫຍ່. ພານ້ອງຍ່າງມາດູຫະ ຄ່ອຍໆຍ່າງເດີ. ໄປບໍ່ໄດ້. ບໍ່ຈະໄປຖ່າຍໜັກຖ່າຍເບົາໄດ້ຊັ້ນ ຍ່າງໂຄ້ງໄກໆບໍ່? ຄືເຫັນແຕ່ທາງຊິເຈົ້າຍ່າງເປັນຫ້ອມໝົດນະ. ຕອນຂ້ອຍຍ່າງແລ້ວ ຂ້ອຍໃຫຍ່ແລ້ວ ເລັກນ້ອຍນັ້ນແຫຼະ. ຊ່ຳມັນເພັງມັນເຮັດ. ມັນເພັງຍ່າງກະກົ້ມເດີ ຄ່ອຍໆຍ່າງໄປເດີລະ. ເພັງກໍໄປພຸ້ນ ຂີ່ນີ້ກໍໄດ້ນະ. ຂຸດພຸ້ນ. ຂຸດພຸ້ນ ຈິງນີ້ ຫັດແບບນີ້ກໍງາມ. ນີ້ຂ້ອຍມີເກັບ ເບິ່ງແນ່ແມ່ເຈົ້າຍ້ອງວ່າເຈົ້ານະງາມ. ຢ່າແລ້ວ ດຸນະແມ່ ຄັນດຽວລາວເຂົ້າມາຖ່າຍກໍໄດ້. ລອງລົມ ເຈົ້າກໍຮູ້ຈັກເອົານ້ອງເນາະ ເພັງເນາະ. ມັນເອົາເປັນໄດ້ ຂ້ອຍໄປແຍ່ມົດແດງມື້ນີ້ເດ້. ມັນເພັງໄດ້ເອົາ. ເຫິງບໍ່ ເຫິງບໍ່ໄປແຍ່ມົດແດງ? ເຫິງ. ເພິ່ນເອົານ້ອງຢູ່ເຮືອນ ລູກເອົານ້ອງຫັ້ນນອນ. ຈົນນ້ອງບໍ່ບຸນເພັງ? ໄກວນ້ອງຢູ່ບໍ່? ມັນມີເຫັດພຸ້ນ. ເປັນເອົານ້ອງເນາະ ຮອດແບບນີ້ກໍຈົບແລ້ວນີ້. ຮອດອາຍຸ 11 12 ປີ ລະວັງລົ້ມ ລະວັງລົ້ມ. ຮອດອາຍຸ 11 12 ປີນີ້ກໍມີແມ່ນນ້ອງໃຫຍ່ກວ່າແມ່ນຈັງນີ້ຮະ. ລະວັງລົ້ມໄດ໋. ເນາະ ແນ່ ພໍ່ເຈົ້າຮ້າຍແລ້ວຮະ. ແປດູແຫຼະ ພໍ່ເຈົ້າເວົ້າອັນນັ້ນເລີ ແປໃຫ້ຟັງໜ້ອຍ. ຖືອັນເດີ ຖືນ້ອງນີ້. ລອງລົ້ມ ລອງລົ້ມ. ຈ໊ະເອ ບາຍບາຍ ບາຍບາຍ ບາຍບາຍກ່ອນເວີຍ ປິດຄລິບນີ້. ລະວັງນຳຂໍຕົວເອງຊີ້ແຫຼະ. ຢ່າຫຼິ້ນຕິໄມ້ນະ. ມາ ເບົາຂໍໜ່ອຍມາ ມາພີ້ໆ ຢ່ານຳຂໍນະ. ທິມ ທິມ ຈະ ຈະ. ຮະ? ໃຫ້ມັນເຢັນ ໃສ່ຢູ່ທ້ອງ. ບໍ່ເດີ ໂອເຄ ຊື້ເອົາເດີ ຄັນເຍີະເດີ ນອນເພງເນາະ. ນ້ຳແຂງທີ່ເຢັນໆ ທີ່ອຸ່ນໆ. ໂອ້ຍ ຊື້ 10,000 ກໍເລີກກິນແລ້ວນ້ຳແຂງ. ແຊ່ນ້ຳ ແຊ່ນ້ຳເຢັນໄວ້. ນີ້ມັນຮ້ອນເມື່ອຄືນນີ້ ຂ້ອຍເອົາເສື້ອ ຈຸບນ້ຳ ແນວມັນເລີຍເນາະ. ແຮງເຕັກສ່ຳຢູ່ເຕົາ ບໍ່ຈັກແຫຼະ ເພາະວ່າມັນບໍ່ໄດ້ມີອາກາດເຮົາອອກເດ້. ແຮງຝົນຕົກແຄ່ນີ້ ຝົນບໍ່ຕົກ. ເອົາ ທຸກຄົນ ດຽວບ່າວບັງຊິກັບກ່ອນເດີ ກໍຄືຕອນນີ້ກໍຄ່ອຍຄ່ຳລົງແລງ ກໍຄືເຈົ້າຊິໄດ້ເຮັດຢູ່ເຮັດກິນບໍ່ ຫຼືວ່າຈັ່ງໃດ? ບໍ່ ເຂົາບໍ່ໄດ້ມີຫຍັງ. ເຂົາກິນເຂົ້າອີ່ມ. ເອີ ພາກັນກິນເຂົ້າແລ້ວເນາະ. ກິນຕຳບັກພິກ. ໂອ້ ຈະວ່າຈ້ຳເກີຊິດອກ. ບໍ່ມີຫຍັງ. ເອີ ໂອ້ ບຸນເພັງ ບໍ່ດຸແທ້. ໄດ້ຢູ່ບໍ່? ໄປຫາ. ໄປຫາໄປເລີຍລະ ຫາຂຽດນະ ເຮັດສາທິດໃຫ້ເບິ່ງດູຫາ. ໂອ້ ໄປຫາຂຽດຫາ ນີ້ໆ ຄຸ້ມນີ້ ຄຸ້ມນີ້ ບຸນເພັງ ຂອດຂຽດໃຫ້ເບິ່ງນີ້ ຂອດດູຫາ ຂອດໄປເລີຍແຫຼະ. ລະວັງເດີ ງູພົດອອກມານີ້ປົບເດີ. ເຮັດ ອໍ ທີ່ໂທ ເຫັນຢູ່ບໍ່ລະຂຽດນະ? ຮະ? ແຖວນີ້ມັນບໍ່ອອກ. ໂອ້ ແຖວນີ້ມີອອກເນາະ. ແຖວນັ້ນອອກ ແຖວນັ້ນ ແຖວເຮີນາພຸ້ນ. ຢູ່ ແຖວກາງນາພຸ້ນບໍ່? ບໍ່ ແຖວນີ້ ກາງນາແຫຼະນະ. ເອົາໄວ້ນີ້ເດີ ມື້ອື່ນຊິເອົາຂະໜົມມາແລກປ່ຽນເອົາເດີ. ດີໆ ໄດ໋. ຈັກໂຕລະ ຕໍ່ຂະໜົມກ້ອນໜຶ່ງ. ຮະ? ນ້ຳປັ່ນກ້ອນໜຶ່ງ. ນ້ຳປັ່ນ ນ້ຳປັ່ນບໍ່ມີ. ເດ້ ຂະໜົມມື້ນີ້ນະ ເອົາຕອນອັນໜຶ່ງ. ມີຂະໜົມຫຼາຍກິນເປັນ ເຮັດຄືຮ້າຍກັນນີ້ແຫຼະ. ອ່ະ ໃນວິດີໂອໜ້າພໍ້ກັນໃໝ່ທຸກຄົນ. ບາຍບາຍບຸນເພັງ ບາຍບາຍ. ເອີ ບາຍບາຍເດີ. ເອີ ໄປທຸກຄົນ ດຽວເຮົາກໍຊິກັບອຳລາພາຈາກ ຢູ່ດີມີແຮງເດີທຸກຄົນເດີ. ກໍຄືວິດີໂອໜ້າຈຶ່ງພໍ້ກັນໃໝ່ເນາະ. ແຕ່ເຮົາກະຊິໄດ້ອຳລາພາຈາກ ມື້ນີ້ກໍຄືມາຖ່າຍຢູ່ເຮືອນເພິ່ນນີ້ແຫຼະເນາະ ຢາກເຮັດໃຫ້ເຫັນວິຖີຊີວິດຂອງທາງເພິ່ນ. ອັນນີ້ຄືຍາມແລງນະ ເຂົາກິນເຂົ້າກິນນ້ຳແລ້ວ ເຂົາກໍພາກັນຢູ່ຈັ່ງຊີ້ນະ. ສະຫວັດດີຄ່ະ. ເອົາໄວ້ໄໝ ໄມ່ໄດ້ຍິນ. ສະຫວັດດີຄ່ະ. ເອີ ອຸ້ມດີໆ ລູກ ໄປ.